ສາມຄະນະພັກຮາກຖານກຸ່ມບ້ານ ຈັດພິທີຮັບສະມາຊິກພັກສົມບູນໃໝ່. ວັນທີ 23 ມິຖຸນາ ປີ 2025 ນີ້ ຕອນເຊົ້າ ຢູ່ທີ່ຫ້ອງການປົກຄອງບ້ານບຸນໃໝ່, ສາມຄະນະພັກຮາກຖານເມືອງປະທຸມພອນ ໄດ້ຈັດພິທີຮັບສະມາຊິກພັກສົມບູນໃໝ່ ກໍຄື ຄະນະພັກຮາກຖານກຸ່ມ 5 ບ້ານບຸນ, ຄະນະພັກຮາກຖານບ້ານໃຫຍ່ຫ້ວຍແມ່ສັງ ແລະ ຄະນະພັກຮາກຖານບ້ານບຸນໃໝ່. ໃຫ້ກຽດເປັນປະທານຂອງສະຫາຍ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ບ້ານບຸນ, ມີສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ບ້ານບຸນ, ບັນດາຄະນະໜ່ວຍພັກທີ່ຂຶ້ນກັບສາມຄະນະພັກຮາກຖານ, ສະມາຊິກພັກສົມບູນສຳຮອງ ແລະ ບັນດາສະມາຊິກພັກສົມບູນໃໝ່ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ ລວມມີ 16 ສະຫາຍ, ຍິງເກົ້າສະຫາຍ. ໃນນັ້ນ ຄະນະພັກຮາກຖານກຸ່ມ 5 ບ້ານບຸນ ມີແປດສະຫາຍ, ຍິງຫ້າສະຫາຍ, ຄະນະພັກຮາກຖານບ້ານໃຫຍ່ຫ້ວຍແມ່ສັງ ມີສາມສະຫາຍ, ຄະນະພັກຮາກຖານບ້ານບຸນໃໝ່ ມີຫ້າສະຫາຍ, ຍິງສີ່ສະຫາຍ. ຕອນທ້າຍ ສະຫາຍ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ບ້ານບຸນ ກໍໄດ້ໃຫ້ກຽດໂອ້ລົມ ໂດຍໄດ້ເນັ້ນໃຫ້ບັນດາສະຫາຍສະມາຊິກພັກສົມບູນໃໝ່ ຕ້ອງໄດ້ສືບຕໍ່ປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວ ວາງອອກຢ່າງເຂັ້ມງວດ, ຮັກສາສິດ ແລະ ໜ້າທີ່ປະກອບສ່ວນຢ່າງຕັ້ງໜ້າ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນແບບຢ່າງທີ່ດີ, ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ສຸມໃສ່ທຸກເຫື່ອແຮງ ແລະ ຄວາມຮູ້ຄວາມສາມາດທີ່ມີ, ປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍດ້ວຍຄວາມຮັບຜິດຊອບສູງ.